ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມີປະເດັນໜຶ່ງ ຫຼືວ່າມີຫົວຂໍ້ໜຶ່ງທີ່ຂ້າພະເຈົ້າຢາກສົນທະນາ ແລະກໍແລກປ່ຽນກັບທ່ານຜູ້ຊົມຫຼາຍໆທ່ານ, ບໍ່ວ່າຈະເປັນຢູ່ທາງຝັ່ງໄທ ແລະກໍຝັ່ງລາວກໍດີ ທ່ານຜູ້ຊົມ, ໂດຍສະເພາະແມ່ນໃນກໍລະນີທີ່ຫຼາຍໆຄົນມັກຖາມ, ໂດຍສະເພາະແມ່ນຢູ່ຝັ່ງໄທນັ້ນແຫຼະ ມັກຖາມວ່າ ເປັນຫຍັງຄົນໄທຈຶ່ງມັກມາທ່ອງທ່ຽວຢູ່ໃນປະເທດລາວນັບມື້ນັບຫຼາຍຂຶ້ນ? ທັງໆທີ່ປະເທດລາວຂອງພວກເຮົານັ້ນ ຫຼືວ່າປະເທດ ສປປ ລາວນີ້ ບໍ່ແມ່ນປະເທດທີ່ຈະເລີນ ແລະກໍບໍ່ແມ່ນປະເທດທີ່ພັດທະນາ, ສິ່ງອຳນວຍຄວາມສະດວກຕ່າງໆນີ້ ມັນກໍບໍ່ມີ ຖ້າທຽບກັບປະເທດອື່ນໆແລ້ວ. ອັນນັ້ນຄືປະເດັນ ແລະກໍຄຳຖາມຫຼາຍໆຄົນທີ່ຕັ້ງຂໍ້ສົງໄສວ່າ ມັນມີອີ່ຫຍັງດີໃນປະເທດລາວຫັ້ນນະ ຈຶ່ງເຮັດໃຫ້ຄົນໄທນັ້ນຢາກມາທ່ອງທ່ຽວໃນປະເທດລາວຂອງພວກຂ້າພະເຈົ້າ. ຂ້າພະເຈົ້າກໍສົນໃຈເຊັ່ນດຽວກັນເນາະ, ເປັນຫຍັງຄົນໄທຈຶ່ງມັກມາທ່ອງທ່ຽວໃນປະເທດລາວ ທັງໆທີ່ວ່າສິ່ງອຳນວຍຄວາມສະດວກມັນກໍບໍ່ມີຄືດັ່ງທີ່ເວົ້ານັ້ນແຫຼະເນາະ. ແຕ່ວ່າໃນຕາມທັດສະນະສ່ວນຕົວຂອງຂ້າພະເຈົ້າແລ້ວ, ຂ້າພະເຈົ້າຄິດວ່າສິ່ງທີ່ເຮັດໃຫ້ຄົນໄທຢາກມາທ່ຽວປະເທດລາວ ແລະກໍຕ້ອງມາທ່ຽວປະເທດລາວນັ້ນນະ, ຂ້າພະເຈົ້າກໍວ່າມັນກໍມີຫຼາຍສາເຫດ ຫຼາຍປັດໄຈດ້ວຍກັນເດ້ທ່ານຜູ້ຊົມ. ເພາະວ່າຢ່າລືມວ່າໄທກັບລາວນີ້ນະ ເປັນພຽງສອງປະເທດເທົ່ານັ້ນ, ເປັນພຽງສອງປະເທດເທົ່ານັ້ນ ທີ່ສາມາດເວົ້າຈາພາທີສື່ສານກັນໄດ້ ໂດຍທີ່ບໍ່ຕ້ອງໃຊ້ລ່າມແປພາສາ. ອັນນີ້ຖືວ່າເປັນປະເດັນສຳຄັນທີ່ເຮັດໃຫ້ຄົນໄທຫຼາຍໆຄົນນັ້ນຕັດສິນໃຈຢາກມາທ່ຽວປະເທດລາວເນາະ. ເວົ້າຈາພາທີ ແລະກໍເວົ້າກັນຮູ້ເລື່ອງ ເວົ້າງ່າຍໆເນາະ, ຫຼົງທາງຢູ່ໃສກໍສາມາດໄຖ່ຖາມກັນໄດ້. ແລະກໍອັນໜຶ່ງ, ອັນສອງມາກໍຄືເວົ້າເລື່ອງປະເພນີ, ສິລະປະ, ວັດທະນະທຳ, ປະເພນີ, ຮີດຄອງປະເພນີ ອີ່ຫຍັງຕ່າງໆນີ້ ມັນເກືອບວ່າເປັນອັນດຽວກັນແຫຼະທ່ານຜູ້ຊົມ, ເກືອບວ່າເປັນອັນດຽວກັນ. ມັນສາມາດເຂົ້າໃຈກັນໄດ້ ກົມກືນກັນໄດ້ເນາະ. ຄົນໄທກັບຄົນລາວນີ້ ຄັນວ່າບໍ່ເບິ່ງແທ້ໆເນາະ, ຄັນບໍ່ເວົ້າຄັບ ບໍ່ເວົ້າຈ້າ ບໍ່ເວົ້າໂດຍ ບໍ່ເວົ້າຂາ ບໍ່ເວົ້າຂານີ້ ແຍກບໍ່ໄດ້ວ່າອັນໃດເປັນຄົນໄທຄົນລາວເນາະ. ອັນນັ້ນມັນເປັນແນວນັ້ນເດ້. ເພາະສະນັ້ນ ນິໄສໃຈຄໍອີ່ຫຍັງຕ່າງໆກໍດີນະ ມັນຄ້າຍຄືກັນເນາະ, ເກືອບວ່າຜີໂຕດຽວກັນກໍວ່າໄດ້. ຕ່າງແຕ່ວ່າໄທນັ້ນຂ້ອນຂ້າງຈະເລີນກວ່າລາວແລ້ວ ແລະບັດນີ້ຄວາມຈະເລີນ ຫຼືວ່າຄວາມກ້າວໜ້າຂອງສັງຄົມນັ້ນ ກໍເຮັດໃຫ້ຄົນໄທຫຼາຍຄົນກໍມີແນວຄິດທີ່ແຕກຕ່າງ ຫຼືວ່າເຂົາເອີ້ນວ່າມີປະສົບການຫຼາຍກວ່າຄົນລາວ ໃນການເວົ້າການວ່າ ປະສົບການທີ່ມັນເກີດຂຶ້ນໃນສັງຄົມ ຕ່າງແຕ່ໂຕນັ້ນ. ແຕ່ວ່າຄັນວ່າເວົ້າໂດຍພື້ນຖານ ລະບົບແນວຄວາມຄິດອີ່ຫຍັງຕ່າງໆນີ້ ຂ້າພະເຈົ້າຄິດວ່າຄົນລາວກັບຄົນໄທນີ້ ມັນເປັນອັນດຽວກັນ, ມັນເປັນອັນດຽວກັນເນາະ. ອັນທີສອງ ສິລະປະວັດທະນະທຳ ຮີດຄອງປະເພນີນີ້ ມັນຄືກັນແຫຼະເນາະ, ເວົ້າວ່າມັນຄືກັນຊະ. ອັນຖັດມາແມ່ນຫຍັງ? ມັນເປັນປະເທດບ້ານໃກ້ເຮືອນຄຽງ, ເປັນປະເທດເພື່ອນບ້ານທີ່ໄປງ່າຍມາງ່າຍ ລະຫວ່າງລາວກັບໄທນີ້ນະ. ໄດ້ຈັ່ງວ່າໄປງ່າຍມາງ່າຍ. ເອົ້າ ບໍ່ມີພາສະປອດກໍໄປໄດ້ເນາະ, ບໍ່ມີພາສະປອດກໍໄປໄດ້. ມີຕັ້ງແຕ່ອີ່ຫຍັງເຂົາເອີ້ນວ່າ border pass ບໍ່ ຫຼືວ່າເຈ້ຍຂາວຫັ້ນນະ, ມັນສາມາດໄປໄດ້ມື້ສອງມື້ສາມມື້ເນາະ. ເຫັນບໍ່? ເຮັດອັນນັ້ນປຶບກໍສາມາດໄປໄດ້ມາໄດ້ ແລະກໍຄ່າໃຊ້ຈ່າຍມັນກໍບໍ່ສູງ ໃນການເຮັດໜັງສືຜ່ານແດນອີ່ຫຍັງຕ່າງໆກໍດີ. ການອຳນວຍຄວາມສະດວກເຂົ້າອອກເມືອງນີ້ກໍງ່າຍເນາະ, ງ່າຍ. ແລະອັນນີ້ກໍເປັນອີກປັດໄຈໜຶ່ງທີ່ເຮັດໃຫ້ຄົນໄທຫຼາຍໆຄົນ ໂດຍສະເພາະແມ່ນຢູ່ໃນພາກອີສານນີ້ແຫຼະເນາະ, ພາກອີສານນີ້ກໍຖືວ່າມາທ່ອງທ່ຽວປະເທດລາວຂອງພວກຂ້າພະເຈົ້ານີ້ຫຼາຍເນາະ. ເຫັນບໍ່? ມັນເປັນແນວນັ້ນ. ອັນຖັດມາແມ່ນຫຍັງ? ຄົນໄທຫຼາຍໆຄົນນີ້ ມັນກໍຍັງມີແນວຄວາມຄິດ ແລະກໍຮາກເຫງົ້າຫຼົງເຫຼືອຄວາມເປັນລາວຢູ່. ຫຼາຍໆຄົນນີ້ ໃນເມື່ອກ່ອນນະຖືກກວາດຕ້ອນໄປເນາະ, ບັນພະບຸລຸດອີ່ຫຍັງຕ່າງໆນະຖືກກວາດຕ້ອນໄປ. ບັດນີ້ລູກຫຼານເຂົາເຈົ້ານະ, ກຸ່ມຄົນເຫຼົ່ານັ້ນກໍຢາກກັບຄືນມາຢ້ຽມຢາມບ້ານເກີດເມືອງນອນ, ບ້ານບັນພະບຸລຸດຂອງຕົນເອງວ່າ ມັນເປັນແນວໃດເນາະ, ມັນເປັນຄືດັ່ງທີ່ປະຫວັດສາດວ່າບໍ່, ມັນມີຕົວຕົນແທ້ບໍ່? ອັນນີ້ມັນກໍມີເນາະ, ເພື່ອເປັນການພິສູດວ່າເຮົານີ້ອົບພະຍົບຫຼົບໜີມາຈາກໃສ, ຕົ້ນກຳເນີດພວກເຮົາມາແຕ່ໃສ. ອັນນີ້ມັນກໍມີຄືກັນເນາະ, ເຂົາເຂົ້າມາຊອກຄົ້ນຫາ ໂດຍສະເພາະກໍມີຢູທູບເບີຫຼາຍໆຄົນຂອງໄທນະ ກໍມາທ່ອງທ່ຽວເລາະຄົ້ນຄວ້າກ່ຽວກັບວິຖີການດຳລົງຊີວິດ ຄວາມເປັນຢູ່ ແລະກໍການເຊື່ອມໂຍງກັນລະຫວ່າງເຜົ່າລາວກັບເຜົ່າໄທນີ້ນະ. ເຫັນບໍ່? ມັນກໍມີໃນລັກສະນະແບບຊີ້ນະ. ອັນຖັດມາແມ່ນຫຍັງ? ມັນເວົ້າເລື່ອງປະເທດລາວຂອງພວກເຮົານີ້ນະ, ປະເທດລາວນີ້ ມັນມີຫຼາຍອັນໃດທີ່ໜ້າທ່ອງທ່ຽວ, ບໍ່ວ່າຈະເປັນສະຖານທີ່ທ່ອງທ່ຽວທາງດ້ານສິລະປະວັດທະນະທຳ, ທ່ອງທ່ຽວທາງດ້ານທຳມະຊາດ, ທ່ອງທ່ຽວທາງດ້ານຮີດຄອງປະເພນີ ນີ້ມັນມີຫຼາຍເນາະ. ຄັນວ່າທ່ອງທ່ຽວທາງດ້ານທຳມະຊາດນີ້ຫຼາຍເດ້ ຫຼາຍ, ບໍ່ວ່າຈະເປັນນ້ຳຕົກຕາດກໍດີ, ຖ້ຳຜາອີ່ຫຍັງຕ່າງໆນີ້ມີຫຼາຍເນາະ. ນອກຈາກນັ້ນກໍຍັງມີທິວທັດທັດສະນີຍະພາບທີ່ສວຍສົດງົດງາມຢູ່ເຂດພາກເໜືອນີ້, ນັບຕັ້ງແຕ່ແຂວງຄຳມ່ວນຂຶ້ນໄປເນາະ, ພາກກາງ ແຂວງຄຳມ່ວນຂຶ້ນໄປນີ້ ໂອ້ ພູຜາປ່າດົງນີ້ງາມຫຼາຍ. ຂະໜາດວ່າຂ້າພະເຈົ້າເອງນີ້ນະ ເປັນຄົນລາວນີ້ນະ ຂ້າພະເຈົ້າກໍຍັງຢາກໄປເນາະ ຢາກມີເວລາໄປເລາະໄປທ່ຽວໃນແຕ່ລະປີຫັ້ນນະ. ຢາກໄປເບິ່ງການປ່ຽນແປງຂອງບ້ານຂອງເມືອງ ຢາກໄປເບິ່ງສະຖານທີ່ງາມໆນະ ອັນແຕ່ລະບ່ອນແຕ່ລະບ່ອນຫັ້ນນະ. ຍົກຕົວຢ່າງວ່າ ຕາດຊຽງລືບໍ ຖ້ຳປາເສື່ອມບໍ ຄັນວ່າຢູ່ແຂວງຄຳມ່ວນນະ ອັນຖ້ຳຕິ່ງບໍ ຖ້ຳອີ່ຫຍັງ ອັນຖ້ຳນາງແອ່ນເນາະ ຖ້ຳນາງແອ່ນ ຖ້ຳປາຜາ ທ່າຝຣັ່ງບໍ ອີ່ຫຍັງພວກນີ້ນະເນາະ. ອັນອີ່ຫຍັງກໍຜາ ອັນຜາຫຍັງເຂົາເອີ້ນວ່າ ຜາຍັກກຸມພັນ ອີ່ຫຍັງພວກນີ້ນະ ມັນມີຫຼາຍອັນໃດຢູ່ໃນແຂວງຄຳມ່ວນນະ. ອັນນີ້ເວົ້າສະເພາະຢູ່ແຂວງຄຳມ່ວນ ເຫັນບໍ່ ແຫຼ່ງທ່ອງທ່ຽວງາມຫຼາຍ. ແລະກໍດຽວນີ້ຫັ້ນ ແຂວງຄຳມ່ວນນີ້ກັບແຂວງບໍລິຄຳໄຊເນາະ ແລະກໍເວົ້າງ່າຍ ປ່າສະຫງວນຜາຫີນນາມໜໍ່ນີ້ ມັນກໍຖືກບັນຈຸເຂົ້າໄປເປັນມໍລະດົກໂລກທາງທຳມະຊາດໄປເປັນທີ່ຮຽບຮ້ອຍແລ້ວ. ແລະໃນຫັ້ນນະ ໂອ້ ມີ ເຂົາເອີ້ນວ່າມີຄວາມສວຍສົດງົດງາມຫຼາຍເນາະ ເລື່ອງທັດສະນີຍະພາບອີ່ຫຍັງຕ່າງໆນີ້ ມັນກໍສາມາດດຶງດູດເອົາອັນຄົນເມືອງ ເວົ້າງ່າຍຄົນເມືອງ ບໍ່ວ່າຈະເປັນຢູ່ໄທຢູ່ອີ່ຫຍັງກໍແລ້ວແຕ່ເນາະ ມັກຢາກມາທ່ຽວມາຊົມ ສຳຜັດກັບທຳມະຊາດນະ ໃນຄັ້ງໜຶ່ງຂອງຊີວິດ. ນອກຈາກນັ້ນແລ້ວກໍຍັງມີແຫຼ່ງທ່ອງທ່ຽວ ບໍ່ວ່າຈະເປັນວັງວຽງບໍ ຫຼວງພະບາງບໍ ເມືອງເຟືອງບໍ ອີ່ຫຍັງຕ່າງໆນີ້ ລ້ວນແລ້ວແຕ່ມີຄວາມສວຍສົດງົດງາມທັງນັ້ນ ທ່ານຜູ້ຊົມ. ແຫຼ່ງທ່ອງທ່ຽວເຫຼົ່ານີ້ນະ ເຫັນບໍ່ ຄົນລາວເອງນີ້ກໍຍັງແຫ່ແຫນແຟນກ້າງກັນໄປທ່ອງທ່ຽວອຶກກະທຶກ ໂດຍສະເພາະແມ່ນຫຼວງພະບາງ ວັງວຽງ ອີ່ຫຍັງພວກນີ້. ຂ້າພະເຈົ້າເອງກໍເຊັ່ນດຽວກັນ ກໍເປັນຄົນໜຶ່ງເນາະ ທີ່ມັກເດີນທາງທ່ອງທ່ຽວ ເຫັນບໍ່ ມັນເປັນແນວນັ້ນເດ້. ບັດນີ້ນອກຈາກແຫຼ່ງທ່ອງທ່ຽວອີ່ຫຍັງຕ່າງໆແລ້ວ ມັນກໍຍັງມີເຄືອຍາດນຳກັນອີກເດ້. ຄົນລາວນີ້ກໍແຕ່ງງານກັບຄົນໄທ ຄົນໄທແຕ່ງງານກັບຄົນລາວ ບໍ່ວ່າຈະເປັນຜູ້ຍິງຜູ້ຊາຍນະ ກໍສະຫຼັບຊັບຊ້ອນກັນໄປ ມັນກໍມີເຄືອຍາດ ກໍທ່ຽວໄປຢ້ຽມຢາມ ໄປມາຫາສູ່ກັນ ມັນກໍເປັນແບບຊັ້ນເດ້. ເພາະສະນັ້ນຈຶ່ງເຮັດໃຫ້ອັນຊ່ວງໄລຍະຫຼັງໆມານີ້ນີ້ ມັນກໍມີຄົນລາວຄົນໄທເນາະ ອັນແລກປ່ຽນກັນໄປມານະ ການທ່ອງທ່ຽວ ການອັນໄປມາຫາສູ່ເນາະ ຢ້ຽມຢາມກັນ ບໍ່ວ່າຈະເປັນໃນຄາບນັກທ່ອງທ່ຽວກໍດີເນາະ ໃນຄາບນັກທ່ອງທ່ຽວກໍດີ ຫຼືວ່າໃນຄາບນັກລົງທຶນ ນັກເດີນທາງອີ່ຫຍັງຕ່າງໆກໍດີເນາະ. ອັນນີ້ແຫຼະຄືຫົວໃຈສຳຄັນຂອງອັນວ່າເປັນຫຍັງຄົນໄທຈຶ່ງແຫ່ແຫນແຟນກ້າງມາທ່ຽວປະເທດລາວຫຼາຍແທ້ເນາະ. ກໍຍ້ອນວ່າພາສາປາກເວົ້ານີ້ແຫຼະ ມັນເວົ້າຈາພາທີກັນສະດວກສະບາຍ ວັດທະນະທຳການກິນການຢູ່ນີ້ ມັນກໍເກືອບວ່າກິນອັນດຽວກັນໝົດນະ ກິນອີ່ຫຍັງກໍໄດ້ ຢູ່ງ່າຍຢູ່ສະບາຍເນາະ. ເວົ້າງ່າຍໆກໍຄືວ່າມັນບໍ່ຕ້ອງວ່າກິນຫຼູຢູ່ສະບາຍອີ່ຫຍັງກໍໄດ້ ຄົນໄທກັບຄົນລາວນີ້ນະເນາະ ຢູ່ແບບໃດກໍໄດ້ເນາະ. ບັດນີ້ການທ່ອງທ່ຽວນີ້ມັນກໍມີຫຼາຍລະດັບເດ້ເນາະ ການເດີນທາງມາທ່ອງທ່ຽວໃນປະເທດລາວນີ້ ເຈົ້າຊິເລືອກເດີນທາງທ່ອງທ່ຽວໃນລະດັບໃດ ແບບໂລໂຊບໍ ແບບມີດຽມບໍ ຫຼືວ່າແບບໄຮຄລາສບໍ ມັນກໍມີຫຼາຍເນາະ. ອັນຫຼາຍໆຄົນກໍຕາມທີ່ຂ້າພະເຈົ້າສັງເກດເຫັນນີ້ ກໍຢາກເລືອກເດີນທາງທ່ອງທ່ຽວໃນລັກສະນະແບບມີດຽມ ມີດຽມຄລາສເນາະ ຄືໃນລະດັບປານກາງນີ້ ບໍ່ເຖິງຂັ້ນວ່າໂລໂຊຫຼາຍເກີນໄປ ແຕ່ວ່າໄຮຄລາສນີ້ ຕາມທີ່ຂ້າພະເຈົ້າສັງເກດເບິ່ງ ມັນກໍບໍ່ຄ່ອຍມີດອກສຳລັບນັກທ່ອງທ່ຽວໄທນະ. ຄືເຂົາເຈົ້າມັກເດີນທາງທ່ອງທ່ຽວດ້ວຍຕົນເອງເນາະ ຂີ່ລົດຈັກ ແລ້ວກໍເດີນທາງທ່ອງທ່ຽວຕາມສາຍທາງຕ່າງໆນີ້ເນາະ ຮອດໃສ ຄ່ຳໃສນອນຫັ້ນ ຄ່ຳໃສຈອດຫັ້ນ. ອັນນີ້ມັນກໍເປັນ ເຂົາເອີ້ນວ່າທາງເລືອກໜຶ່ງເນາະ ສຳລັບນັກທ່ອງທ່ຽວໄທ ທີ່ຂ້າພະເຈົ້າເຫັນເຂົາເຈົ້າເດີນທາງທ່ອງທ່ຽວເຂົ້າມາໃນປະເທດລາວຂອງພວກເຮົານີ້ຫຼາຍ. ຄັນວ່າຢູ່ທາງພາກໃຕ້ນີ້ ກໍແຂວງຈຳປາສັກເນາະ ໂດຍສະເພາະແມ່ນຢູ່ເຂດພູພຽງບໍລິເວນ ໂອ້ ກໍບ່ອນທ່ອງທ່ຽວຫຼາຍເດ້. ແຂວງຈຳປາສັກນີ້ກໍຖືວ່າເປັນອີກແຂວງໜຶ່ງທີ່ສາມາດດຶງດູດເອົານັກທ່ອງທ່ຽວໄທນັ້ນ ມາທ່ອງທ່ຽວໃນປະເທດລາວຂອງພວກເຮົາໄດ້ເປັນຈຳນວນມະຫາສານ ແລະກໍຕ້ອງຍອມຮັບກັນວ່າ ການທີ່ມີນັກທ່ອງທ່ຽວໄທເຂົ້າມາທ່ອງທ່ຽວໃນປະເທດລາວຂອງພວກເຮົາເປັນຈຳນວນຫຼວງຫຼາຍແບບຊີ້ນັ້ນ ມັນກໍສົ່ງຜົນດີໃຫ້ກັບອັນເສດຖະກິດ ການພັດທະນາເສດຖະກິດສັງຄົມຂອງປະເທດລາວຂອງພວກເຮົາໄດ້ນຳເຊັ່ນດຽວກັນເດ້. ໂດຍສະເພາະແມ່ນປະຊາຊົນຄົນຮາກຫຍ້ານີ້ ກໍໄດ້ຂາຍເຄື່ອງເນາະ ໄດ້ຂາຍເຄື່ອງປ່າຂອງດົງ ໄດ້ຂາຍຂອງທີ່ລະລຶກອີ່ຫຍັງຕ່າງໆນີ້ ຂ້າພະເຈົ້າໄປເຫັນເນາະ ໂອ້ ກໍເອົາວາງຂາຍນີ້ກໍໄດ້ຂາຍດີເດ້ເນາະ ໄດ້ຂາຍດີ. ແຕ່ວ່າທັງນີ້ທັງນັ້ນກໍຂໍໃຫ້ມີຄວາມຍຸຕິທຳເນາະ ເຮັດອີ່ຫຍັງກໍຢ່ານະ ຂໍໃຫ້ມີຄວາມຍຸຕິທຳທັງສອງກ້ຳສອງຝ່າຍ ຢ່າເອົາລັດເອົາປຽບລູກຄ້າ ແລະກໍລູກຄ້າກໍຢ່າຕໍ່ເຂົາເຈົ້າຫຼາຍເນາະ ຕໍ່ຫຼາຍຈົນວ່າເຂົາເຈົ້າຂາຍບໍ່ໄດ້. ອັນນີ້ກໍໂອ້ຍ ບັດແລ້ວກໍຕໍ່ກັນໄປຕໍ່ກັນມາ ເຂົາຂາຍບໍ່ໄດ້ກໍຜິດຖຽງກັນ ຜິດຖຽງກັນແລ້ວແນວໃດບາດນີ້ ໂອ້ຍ ມັນກໍເອົາໄປໂພສໄປປະຈານກັນເລີຍບາດນີ້ເນາະ ອັນນັ້ນມັນກໍມີເດ້ເນາະ. ແຕ່ວ່າຂ້າພະເຈົ້າກໍຢາກໃຫ້ທຸກຄົນນັ້ນພະຍາຍາມມີຈັນຍາບັນເນາະ ຜູ້ອັນຄ້າຂາຍ ບໍ່ວ່າຈະເປັນອັນພວກຮ້ານອາຫານ ໂຮງແຮມ ຕະຫຼອດຮອດຜູ້ໃຫ້ບໍລິການລົດເຊົ່າ ລົດອີ່ຫຍັງຕ່າງໆນີ້ ກໍຕ້ອງມີຄວາມຍຸຕິທຳເນາະ ຢ່າເຫັນແກ່ຜົນປະໂຫຍດພຽງໄລຍະສັ້ນເທົ່ານັ້ນເນາະ ຢ່າຟັນເຂົາເຈົ້າໃດ. ຄັນມັນມີແນວບໍ່ດີນະ ຫຼຸດລອດອອກໄປນະ ມັນບໍ່ໄດ້ສົ່ງຜົນກະທົບຕັ້ງແຕ່ອັນປະເທດລາວເດ້ ມັນກໍສົ່ງຜົນກະທົບຕົວເຈົ້າເອງນຳຫັ້ນແຫຼະເນາະ. ເພາະວ່າເຈົ້າໄປທຳລາຍໝໍ້ເຂົ້າໝໍ້ແກງນີ້ເນາະ ອັນເລື່ອງບໍ່ດີນີ້ມັນແຜ່ໄວເດ້ ຄັນເລື່ອງດີນີ້ມັນຍາກເນາະ ຫັ້ນນະ. ເພາະສະນັ້ນກໍຕ້ອງຊ່ວຍກັນຄົນລະໄມ້ຄົນລະມື ໃນການໂຄສະນາເຜີຍແຜ່ສິ່ງທີ່ມັນດີງາມນະ ໃນການຮັກສາພາບພົດຊື່ສຽງການທ່ອງທ່ຽວນີ້ນະ. ເຮັດແນວໃດເຂົ້າມາຫຼາຍຢູ່ແລ້ວໃນແຕ່ລະປີນະ ໃຫ້ມັນຫຼາຍຂຶ້ນໄປເພີ່ມຕື່ມເນາະ. ຄັນເຂົາເຂົ້າມາຫຼາຍກໍສະແດງວ່າມັນມີການໃຊ້ຈ່າຍຢູ່ໃນປະເທດລາວຂອງພວກເຮົານີ້ມັນຫຼາຍຂຶ້ນຫັ້ນນະ. ອັນນັ້ນກໍຝາກໄວ້ນຳພາກສ່ວນທີ່ກ່ຽວຂ້ອງກັບການໃຫ້ການບໍລິການດ້ານການທ່ອງທ່ຽວນີ້ນະເນາະ. ມື້ໜ້າຂ້າພະເຈົ້າຈະເວົ້າກ່ຽວກັບທ່າແຮງຕ່າງໆ ກ່ຽວກັບການພັດທະນາເສດຖະກິດສັງຄົມຂອງປະເທດລາວພວກເຮົາວ່າ ມັນມີອັນໃດແດ່ເນາະ ທີ່ພໍຈະສາມາດມາໝູນໃຊ້ໃນການພັດທະນາເສດຖະກິດສັງຄົມຂອງບ້ານເຮົາໄດ້. ຂ້າພະເຈົ້າຈະເວົ້າອີກວິດີໂອໜຶ່ງເນາະ. ບັດນີ້ເວົ້າໃນພາກສ່ວນນັກທ່ອງທ່ຽວບັດນີ້ເນາະ ຂ້າພະເຈົ້າກໍເວົ້າໄປເລີຍເນາະວ່າ ໂອ້ຍ ເວລາໄປຫັ້ນໄປນີ້ກໍພະຍາຍາມເນາະ ໜຶ່ງມາແລ້ວເຈົ້າຕ້ອງສຶກສາຂໍ້ມູນເນາະ ບໍ່ວ່າຈະເປັນນັບຕັ້ງແຕ່ຈະເດີນທາງເຂົ້າມາປະເທດລາວເນາະ ຕ້ອງສຶກສາເບິ່ງຂໍ້ມູນວ່າເຈົ້າຊິໄປທ່ຽວໃສ. ອັນສອງມາແລ້ວການເດີນທາງນີ້ໃຊ້ຮູບແບບໃດເນາະ ລົດຕຸກໆບໍ ລົດໂຕເອງບໍ ລົດປະຈຳສາຍທາງບໍ ຫຼືວ່າຊິເຊົ່າລົດບໍ ອັນນີ້ກໍຕ້ອງສຶກສາເບິ່ງເນາະ. ແລ້ວຄັນເປັນໄປໄດ້ກໍຢາກໃຫ້ສຶກສາເບິ່ງວ່າ ຄ່າປີ້ເຂົ້າໄປຊົມສະຖານທີ່ຕ່າງໆ ມັນເປັນແນວໃດ ກົດລະບຽບການໄປພັກອີ່ຫຍັງຕ່າງໆນີ້ ກໍຢາກໃຫ້ສຶກສາເບິ່ງໃຫ້ມັນດີເນາະ. ເວລາການໄປຊື້ນັ້ນຊື້ນີ້ນະ ກໍຢາກໃຫ້ເບິ່ງເນາະ ຢາກໃຫ້ເບິ່ງວ່າ ລາຄາມັນຫັ້ນ ມັນສົມເຫດສົມຜົນບໍ່ ມັນແພງເກີນໄປບໍ່ ມັນຖືກເກີນໄປບໍ່ເນາະ. ຄັນວ່າມັນແພງເກີນໄປກໍຕໍ່ເນາະ ຄັນຕໍ່ບໍ່ໄດ້ກໍຢ່າເນາະ. ແລ້ວກໍຄັນວ່າເຫັນອັນໃດມັນບໍ່ຖືກບໍ່ຕ້ອງ ກໍພະຍາຍາມໄປເວົ້າກັບເຈົ້າໜ້າທີ່ທີ່ກ່ຽວຂ້ອງໂລດເນາະ ຢ່າຟ້າວປະຈານອອກສື່ໂຊຊຽວມີເດຍຫຼາຍເນາະ. ບາງຄັ້ງມັນກໍບໍ່ມີມູນຄວາມຈິງຫັ້ນນະ ອັນນັ້ນກໍມີເນາະ ແບບພະຍາຍາມຢາກມາຈັບຜິດນີ້ມັນກໍມີເດ້ ອັນນີ້ກໍປະຕິເສດບໍ່ໄດ້ເດ້ໂຕນີ້. ເພາະສະນັ້ນກໍຕ້ອງເບິ່ງໃຫ້ມັນຮອບດ້ານເນາະ ແລະທີ່ສຳຄັນກໍ ໂອ້ຍ ຄັນວ່າຕໍ່ເຂົາເຈົ້າຫັ້ນນະ ກໍຕໍ່ຈົນວ່າຢາກເຂົາເຈົ້າຂາຍບໍ່ໄດ້ຫຼາຍເນາະ ໃຫ້ມັນສົມມາພາຄວນ ໃຫ້ມັນພໍດີພໍງາມ ແບບເຂົາກໍຢູ່ໄດ້ ເຈົ້າກໍຢູ່ໄດ້ນະ ຄັນວ່າຕໍ່ສິນຄ້າ ຫຼືວ່າອີ່ຫຍັງຕ່າງໆຫັ້ນແຫຼະເນາະ. ຂ້າພະເຈົ້າກໍຢາກໃຫ້ມັນເປັນແນວນັ້ນ ແລະທັງໝົດທັງມວນນີ້ມັນຈະເກີດຂຶ້ນບໍ່ໄດ້ເນາະ ບໍ່ວ່າຈະເປັນການເດີນທາງເຂົ້າມາທ່ອງທ່ຽວຂອງນັກທ່ອງທ່ຽວໄທນັບມື້ນັບຫຼາຍຂຶ້ນ ຫຼືວ່າການຮ່ວມມືກັບສອງປະເທດລາວໄທຕ່າງໆນີ້ ມັນນັບມື້ນັບທະວີ ເຂົາເອີ້ນວ່ານັບເພີ່ມພູນຄູນສ້າງຂຶ້ນໄປຫຼາຍກວ່າເກົ່າຫັ້ນ. ອັນນີ້ມັນແມ່ນໝາກຜົນຂອງການຮ່ວມມືຂອງລັດຖະບານທັງສອງປະເທດນີ້ໄດ໋ເນາະ ວ່າ ຕ່າງຝ່າຍຕ່າງຖ້ອຍທີອາໄສເອົາກັນ ແລະກໍຜ່ອນສັ້ນຜ່ອນຍາວເອົາກັນນີ້ ອັນນີ້ມັນແມ່ນໝາກຜົນໂຕນີ້ ເຫັນບໍ່? ມັນເປັນຜົນພອຍໄດ້ນະ ການຮ່ວມມືລະຫວ່າງລາວກັບໄທນີ້ ໄດ້ເຖິງຂັ້ນຮາກຫຍ້າພຸ້ນເລີຍເນາະ ໄດ້ນຳກັນໝົດເດ້ ທັງຄົນລາວຄົນໄທ. ອັນນັ້ນຂ້າພະເຈົ້າຢາກເວົ້າໃນນັ້ນເນາະ ກ່ຽວກັບວ່າເປັນຫຍັງຄົນໄທຈຶ່ງມາທ່ອງທ່ຽວຢູ່ໃນປະເທດລາວຫຼາຍຂຶ້ນ ກໍຍ້ອນແນວນັ້ນແຫຼະເນາະ ຍ້ອນສະພາບແວດລ້ອມຫຼາຍໆອັນນະ ມັນອຳນວຍ ມັນເອື້ອອຳນວຍ ແລະທີ່ສຳຄັນມັນໃກ້ຫັ້ນແຫຼະເນາະ ມັນໃກ້ ຂ້າມປຶບກະເຫັນປຶບ ແລ້ວກໍບໍ່ຕ້ອງແປພາສາ ໄປທ່ຽວໃສກໍດີ ຫຼົງທາງຢູ່ໃສກໍຖາມຢູ່ຫັ້ນໄດ້ສະບາຍເດ້ ມັນເປັນແນວນັ້ນເນາະ. ອັນນັ້ນກະແລກປ່ຽນນຳທ່ານຜູ້ຊົມນຳສ່ຳນີ້ເນາະ ຖ້າວ່າເວົ້າຜິດພາດປະການໃດກໍຂໍໂທດຂໍອະໄພເນາະ ທັງຝັ່ງລາວແລ້ວກໍຝັ່ງໄທເນາະ ກະຟັງຫູໄວ້ຫູເນາະ. ຂ້າພະເຈົ້າກໍບໍ່ໄດ້ເວົ້າວ່າຂ້າພະເຈົ້ານີ້ເວົ້າຖືກເວົ້າຕ້ອງເບິດເດ້ເນາະ ກະມັນອາດຈະມີອັນຜິດອັນຖືກຫັ້ນແຫຼະ ມັນກໍປະສົມປົນເປກັນໄປເນາະ ໃຜຊິໄປຮູ້ໝົດທຸກເລື່ອງ. ອັນນີ້ກະຄືຄວາມຈິງເດ້ ຂອງຢູທູບເບີບໍ ຫຼືວ່າຂອງພວກນັກສ້າງຄອນເທັນທັງຫຼາຍນະ. ແຕ່ວ່າທີ່ສຳຄັນ ຖ້າເວົ້າຜິດແລ້ວ ຕ້ອງຮູ້ຈັກອອກມາຂໍໂທດຂໍອະໄພເນາະ ແບບເປັນທາງການ ແລ້ວກໍພະຍາຍາມຍອມຮັບໃນສິ່ງທີ່ຕົນເອງກະທຳຜິດໄປນັ້ນເນາະ. ອັນນັ້ນຢາກເວົ້າຢາກເລົ່າຄືໃນນັ້ນ ທ່ານຜູ້ຊົມ. ສະບາຍດີ.